ງາມຫຼາຍ ງາມຫຼາຍ ຜູ້ສາວບ້ານຂ້ອຍນີ້ ເພິ່ນວ່າເປັນຕາຮັກຫຼາຍ ໂອ້ ສາວຜູ້ໄທບ້ານຂ້ອຍນີ້ນາ. ມີໝອກ ແລ້ວກະມີພູເຂົາສູງເນາະ ມີທົ່ງນາຂຽວງາມຈັ່ງຊີ້ເນາະ. ເຮືອນງາມຍັງບໍ່ພໍເນາະ ແຖມໄດ້ບັນຍາກາດດີອີກ. ໂອ້ຍ ພີ່ນ້ອງເອີຍ ນີ້ເປັນເຮືອນຊົງໂມເດີນເນາະ ເປັນເຮືອນທັນສະໄໝເດ້ນີ້. ເຫັນບໍ່ ບັນຍາກາດຫຼັງບ້ານເຮືອນເພິ່ນນະ ສາວ ປາດໂທ້ ທຸກຄົນ ໂອ້ ຄັກຂະໜາດເລີຍເນາະ. ເອົາ ສະບາຍດີຍາມເຊົ້າທຸກຄົນ. ຕອນນີ້ດຽວລາເອັກຊິພາທຸກຄົນໄປຫາເລາະຊົມບັນຍາກາດວິຖີຊີວິດຊາວບ້ານໃນຍາມມື້ເຊົ້າເນາະ. ນີ້ທຸກຄົນ ໂອ້ ງາມຂະໜາດເລີຍ. ງາມຂະໜາດເລີຍພີ່ນ້ອງ. ນີ້ນະເປັນໝູ່ບ້ານກອງລໍເນາະ ໝູ່ບ້ານກອງລໍ ເມືອງຄູນຄຳ ແຂວງຄຳມ່ວນທຸກຄົນ. ບັນຍາກາດຕອນເຊົ້າ ແດດອອກແລ້ວທຸກຄົນເອີຍ. ໂອ້ໂຫ ອາກາດດີຄັກຂະໜາດເລີຍ. ຢູ່ຝັ່ງຊ້າຍກະນາ ຢູ່ຝັ່ງຂວາກະນາເນາະ ມີແຕ່ນາໝົດເລີຍ. ອາກາດດີຂະໜາດຍາມມື້ເຊົ້າພີ່ນ້ອງ ງາມ. ສຸດຍອດເລີຍ. ໂອ້ ໝ່ອງນີ້ແຮງງາມເລີຍທຸກຄົນ. ງາມຄັກແທ້ບາດນີ້. ກວ້າງຂະໜາດເລີຍ ທົ່ງນາຮອດພຸ້ນເນາະ. ຂັບລົດໄຖກຳລັງຊິໄປນາເດ້ພີ່ນ້ອງ. ງາມແຮງອີ່ຫຼີ. ສຸດຍອດເລີຍ ເຫັນບໍ່ພີ່ນ້ອງ? ນີ້ເນາະ ມາຫາສູດບັນຍາກາດເມືອງຄູນຄຳເນາະ. ເບິ່ງລົດໄຖນະ ທາງໜ້າເຂົາເຈົ້າຊິໄປດຳນາບໍ່ພີ່ນ້ອງ? ນີ້ນະ ໂອ້ ມາກັນເຕັມຄັນເລີຍ ຊິໄປດຳນາບໍ່ຈັກນີ້. ທຸກຄົນ ເພິ່ນອອກນາແຕ່ເຊົ້າເນາະ. ນີ້ແຫຼະວິຖີຊີວິດຂອງຊາວບ້ານເນາະ ທີ່ຢູ່ກັບທຳມະຊາດ ແລ້ວກະທົ່ງນາເນາະ. ຍາມມື້ເຊົ້າເພິ່ນກໍໄປໄຮ່ໄປນາ ລົງນາເບິດມື້ເລີຍໄດ໋ພີ່ນ້ອງ. ພຸ້ນ ເບິ່ງ ມີໝອກ ແລ້ວກະມີພູເຂົາສູງເນາະ ມີທົ່ງນາຂຽວງາມຈັ່ງຊີ້. ດຽວລາເອັກຊິຈອດຢືນຊົມວິວກ່ອນທຸກຄົນເນາະ. ໄປນະຄັບ. ໂອ້ ພີ່ນ້ອງ ງາມຄັກຂະໜາດເລີຍ. ນີ້ ສາວຫວ່ານກຳລັງໄປນາເນາະ. ເດີ ອັນນີ້ນະເປັນເມືອງທຳມະຊາດ ເມືອງສະຫວັນແທ້ພີ່ນ້ອງເອີຍເນາະ. ນີ້ ປາດໂທ້ ງາມຄັກອີ່ຫຼີເນາະ. ເຫັນບໍ່ພີ່ນ້ອງ? ເບິ່ງ ຍາມມື້ເຊົ້າເນາະ ຄົນກໍຍ່າງໄປໄຮ່ໄປນາ. ໂອ້ ເບິ່ງ ເບິ່ງເຂົ້ານາເຂົາເຈົ້ານະ ທຸກຄົນເອີຍ. ແບບນີ້ກໍບໍ່ອຶດເຂົ້າອຶດນ້ຳແລ້ວເນາະ. ນີ້ ເຫັນບໍ່ພີ່ນ້ອງ? ດຽວລາເອັກຊິພາທຸກຄົນມາເບິ່ງບັນຍາກາດເຮືອນຫຼັງນີ້ເນາະ. ເບິ່ງເອົານະທຸກຄົນ ເຮືອນງາມຍັງບໍ່ພໍເນາະ ແຖມໄດ້ບັນຍາກາດດີອີກ. ໂອ້ຍ ພີ່ນ້ອງເອີຍ ນີ້ເປັນເຮືອນຊົງໂມເດີນເນາະ ເປັນເຮືອນທັນສະໄໝເດ້ນີ້. ເຮືອນງາມ ແຕ່ວ່າຫຼັງບ້ານນະໄດ້ບັນຍາກາດອີກ. ໂອ້ຍ ເນາະ ໄດ້ເຮືອນງາມຍັງບໍ່ພໍ ເຫັນບໍ່ ບັນຍາກາດຫຼັງບ້ານເຮືອນເພິ່ນນະ ຕາຍ ຈັ່ງແມ່ນຄັກກະເດາະ. ພຸ້ນ ອີກຫຼັງໜຶ່ງເຂົາເຈົ້າກໍຊິປຸເຮືອນອີກເດ້. ເດີ ເດີ ເຮືອນກໍງາມ ບັນຍາກາດກໍດີພີ່ນ້ອງ. ຈັ່ງແມ່ນ ເຈົ້າຂອງເຮືອນກໍຄືຊິໂຊກດີຄັກເນາະ ເກີດມາຊາດນີ້ກໍໄດ້. ໂອ້ ໄປນາບໍ່? ໂອ້ ຄືຍ່າງໄກແທ້. ຂີ່ລົດບໍ່ເປັນເພິ່ນນີ້. ໂອ້ ນາເພິ່ນຢູ່ ໜ້າຈະແມ່ນຢູ່ທາງພຸ້ນເນາະທຸກຄົນ. ປາດໂທ້ ອາກາດດີຄັກຂະໜາດເລີຍ. ຍາມມື້ເຊົ້າເດ້ນີ້ພີ່ນ້ອງ. ນີ້ພີ່ນ້ອງ ຊ່ວງນີ້ນະ ຖ້າຜູ້ໃດທີ່ຈະມາຫຼິ້ນ ຫຼືວ່າມາຢາມພີ່ນ້ອງເນາະ ຢູ່ໃນໝູ່ບ້ານແຫ່ງນີ້ເນາະ ກະຈະງຽບເຫງົາເດີ ຢູ່ເຮືອນຂອງເພິ່ນເນາະ ເພາະວ່າເຂົາເຈົ້າອອກໄປໄຮ່ໄປນາເບິດແລ້ວເນາະ ເປັນລະດູການເຮັດໄຮ່ເຮັດນາຈັ່ງຊີ້ນະທຸກຄົນເນາະ. ເບິ່ງບັນຍາກາດຕອນເຊົ້າ ປາດໂທ້ ທຸກຄົນ ໂອ້ ຄັກຂະໜາດເລີຍເນາະ. ໄປທຸກຄົນ ດຽວເຮົາໄປຫາດຳນາຊ່ອຍເຂົາເນາະມື້ນີ້. ຜູ້ສາວບ້ານກອງລໍເນາະ. ເດີທຸກຄົນເດີ ງາມຄັກຂະໜາດເນາະ ງາມອີ່ຫຼີອີ່ຫຼໍ. ທຳມະຊາດສີຂຽວເນາະ ຖ້າເຈົ້າມັກສີຂຽວກໍແນະນຳໃຫ້ມາບ້ານນີ້ເດີ. ໜ້າຈະແມ່ນຜູ້ສາວເນາະທຸກຄົນ ໄປນາພຸ້ນ. ໂອ້ ເດີ ປາດ ອາກາດ ສູດບັນຍາກາດງາມໆຫຼາຍໆໃຫ້ພີ່ນ້ອງເບິ່ງເນາະ. ນີ້ລົດສອງແຖວກໍກຳລັງມາເລີຍ ສອງແຖວທ່າແຂກ ກອງລໍ ນາຫີນ ທຸກຄົນ. ໂອ້ ນີ້ ເຂົາເຈົ້າຈະຮັບສົ່ງນັກທ່ອງທ່ຽວມາຮອດທີ່ຖ້ຳກອງລໍເລີຍເນາະ. ອັນນີ້ລົດຈັກເພິ່ນລົງມາດຳນາເດ້ນີ້ ເຫັນບໍ່? ເພິ່ນຈອດຕາມທາງເລີຍ. ດຳນາແຕ່ເຊົ້າທຸກຄົນ. ໂຕ ລາເອັກຮູ້ສຶກຄຸ້ມຄ່າກັບການເດີນທາງແຮງໆມື້ນີ້ເນາະ. ໂອ້ ນາເພິ່ນນະຕິດເຮືອນເຈົ້າຂອງເລີຍ ເຫັນບໍ່? ດຳນາກັບລູກນ້ອຍເພິ່ນນະ ຄັກແທ້ໆພີ່ນ້ອງ. ລູກກຳລັງປີນຫົວເນາະ ແມ່ດຳນາ. ອູ້ ເຮືອນຊົງໂມເດີນ ຕັ້ງຢູ່ກາງທົ່ງນາເລີຍ. ໂອ້ ໄດ້ບັນຍາກາດອີ່ຫຼີ ເຮືອນຫຼັງນີ້ກໍໄດ້. ເບິ່ງເຮືອນຊານເຂົາເຈົ້ານະ ໂອ້ ມີແຕ່ເຮືອນງາມໆເລີຍເນາະ ພີ່ນ້ອງແຖວນີ້ເນາະ. ມີແຕ່ເຮືອນງາມໆ ຊົງໂມເດີນເລີຍ ເຮືອນທັນສະໄໝໝົດເລີຍແຖວນີ້ນະ. ເປັນແຫຼ່ງທ່ອງທ່ຽວຍອດຮິດເນາະ ທີ່ແຂວງຄຳມ່ວນກໍຊິວ່າໄດ້ເດ້ພີ່ນ້ອງ ໝ່ອງນີ້ນະ. ແຕ່ວ່າຊ່ວງນີ້ບໍ່ຄ່ອຍເຫັນຝຣັ່ງດອກເນາະ ຝຣັ່ງຈະມາຊ່ວງໜ້າແລ້ງທຸກຄົນ ຫຼືວ່າໜ້າໜາວເນາະ ປະມານນີ້. ເອົາພີ່ນ້ອງ ໂອ້ ພຸ້ນນະ ຊາວບ້ານກຳລັງຍ່າງໄປນາເນາະ. ນີ້ຊູມໃຫ້ເບິ່ງ ເຫັນບໍ່ທຸກຄົນ ສາມຄົນພຸ້ນນະ. ຈັ່ງແມ່ນດີຄັກຂະໜາດແທ້ເດ້ ໝູ່ບ້ານແຫ່ງນີ້ພີ່ນ້ອງເອີຍ. ຕາສະອອນເນາະ ເຂົາເຈົ້າໄດ້ຢູ່ກັບທຳມະຊາດແບບນີ້ນັ້ນແຫຼະພີ່ນ້ອງ. ປາໂທ້ ເບິ່ງຈັ່ງໃດກໍບໍ່ເບື່ອເລີຍ ເຫັນກໍຢາກເປີດກ້ອງຖ່າຍຕະຫຼອດເລີຍເນາະ. ດຽວລາເອັກຈະພາພີ່ນ້ອງມາເບິ່ງວິຖີຊີວິດຊາວບ້ານເນາະ. ວ້າເຕີ ໂອ້ ຄັກຂະໜາດເລີຍເນາະ ດຳນາລິມທາງເລີຍ. ອັນນີ້ນະເປັນຫົນທາງໄປເມືອງຄູນຄຳເນາະ. ນີ້ຄືວິຖີຊາວບ້ານ. ອັນນີ້ບ້ານຫຍັງໄລ? ອັນນີ້ບ້ານຫຍັງ? ບ້ານຍາງ ບ້ານຍາງເນາະ. ອັນນີ້ໝູ່ບ້ານຍາງເນາະທຸກຄົນເນາະ. ນີ້ ປາດໂທ້ ຊາວບ້ານກຳລັງດຳນາເນາະ ສາມສີ່ຄົນພຸ້ນນະ. ຍາມມື້ແລງເພິ່ນໄດ໋ ເພິ່ນຈັ່ງຊິໄດ້ຂຶ້ນນະທຸກຄົນ.